ຫາຕອນນີ້ມາເຫັນກະປູ ກະປູທອງເນາະ. ວ້າວ ອີ ໃຫຍ່ຄືກະປູທະເລເລີຍ. ກະປູທະເລຍັງບໍ່ໃຫຍ່ສ່ຳນີ້ເນາະ. ໂອ້ໂຫ ບ້ານເຮົາມີແຕ່ໝາກພິກໃຫຍ່ກັບໝາກຂີນໃຫຍ່ ແຕ່ບໍ່ຄິດວ່າຊິມາເຫັນກະປູທອງ. ແລ້ວກຳລັງຊິຂຶ້ນໄປທີ່ຖ້ຳພູຄຳເນາະ. ໄປເລີຍ. ນີ້ເນາະ ຕອນນີ້ກໍມາຮອດຖ້ຳພູຄຳ. ຕອນນີ້ກໍກຳລັງຊິຂຶ້ນໄປທີ່ເທິງພຸ້ນແຫຼະ ຈຸດຂອງຖ້ຳພູຄຳເນາະ ເທິງພຸ້ນແຫຼະ. ດຽວຊິຂຶ້ນໄປເບິ່ງເນາະ. ໄປ. ຕອນນີ້ກໍຍ່າງຂຶ້ນມາທີ່ ຂຶ້ນຖ້ຳພູຄຳ. ຄວາມສູງຂອງຖ້ຳພູຄຳຂຶ້ນໄປນີ້ປະມານ ຈັກວ່າປະມານ 100 ແມັດເນາະ. ຕອນເຮົາຂຶ້ນໄປກໍຢ່າລືມເນາະ ທູບທຽນ ຂັນໝາກເບັງ ເພື່ອໄປສັກກາລະບູຊາເນາະ. ເພາະເຫັນວ່າຕ່າງປະເທດກໍຂຶ້ນມາຫຼາຍເນາະ. ຄ່ອນຂ້າງອືດເນາະ. ຕອນນີ້ກໍກຳລັງເຂົ້າມາທີ່ຖ້ຳເປັນທີ່ຮຽບຮ້ອຍແລ້ວເນາະ. ດຽວມາເບິ່ງບັນຍາກາດໃນຖ້ຳເລີຍເນາະ. ແນະນຳວ່າຕ້ອງໄຕ້ໂຄມເນາະ, ຖ້າມີໄຟສາຍກໍໄຕ້ໄຟສາຍກໍໄດ້, ບໍ່ໄຕ້ໂຄມດອກ. ເປັນບຸນຫູບຸນຕາເລີຍທີ່ໄດ້ມາເຫັນ ຄັ້ງແລກໃນຊີວິດເລີຍທີ່ມາວັງວຽງ ແລ້ວກໍໄດ້ມາເຫັນສິ່ງມະຫັດສະຈັນແບບນີ້ເນາະ. ດຽວໄປເບິ່ງຮອບໆກັນເລີຍ ໄປ. ຕອນນີ້ເຂົ້າມາຢູ່ບົນ ຂໍແນະນຳວ່າໃຫ້ຖືໂຄມເນາະ ຫຼືວ່າໄຟສາຍຂຶ້ນມາເພື່ອຈະເຫັນຮຸ່ງນະ. ແລະ ທາງນັ້ນກໍຈະເປັນທາງເຂົ້າໄປໃນຖ້ຳອີກເນາະ ເລິກໆເຂົ້າໄປ. ຮູ້ສຶກວ່າຕ່າງປະເທດສ່ວນຫຼາຍເຂົາຈະມັກແບບຜະຈົນໄພແບບເຂົ້າໄປໃນຖ້ຳເລີຍເນາະ. ແຕ່ວ່າເຮົາກໍຈະມາຮອດແຕ່ເຂດນີ້ລະ ແລ້ວກໍຈະກັບລົງໄປອາບນ້ຳ ເພື່ອຄາຍຄວາມຮ້ອນຈາກການຂຶ້ນເນີນພູຂອງພູຄຳ ແລ້ວກໍລົງໄປອາບນ້ຳຢູ່ດ້ານຕີນພູເນາະ ເພື່ອຈະຄາຍຄວາມຮ້ອນ. ນ້ຳນັ້ນກໍເຢັນດີເນາະ ນ້ຳທີ່ເກີດຈາກທຳມະຊາດເນາະ. ດຽວມາເບິ່ງວິວງາມໆຈາກດ້ານເທິງເລີຍເນາະ ໄປ. ອງຄລິບເນາະ ກໍຈົບຄລິບໃນມື້ນີ້ເນາະ ແລ້ວກໍກັບສາລະວັນເລີຍ. ນີ້ກໍຂໍວ່າໄວ້ກັນສ່ຳນີ້ເນາະ ແລະ ຢ່າລືມກົດຕິດຕາມແຕ່ລະຄລິບ ແຕ່ລະ EP ທີ່ມາທ່ຽວໃນທຣິບນີ້ເນາະ ແລະ ຢ່າລືມກົດໄລ ກົດແຊ ກົດ Subscribe ເນາະ. ສຳລັບມື້ນີ້ກໍຂໍວ່າໄວ້ກັນສ່ຳນີ້ເນາະ ສະບາຍດີ.